ສຸມໄຟນະ. ແຈ່ວພິກດິບເວີຍ. ເຮັດຫຍັງ? ຄັກເນາະ. ນີ້ ຊິໄປປາດເອົາຫູງົວມາກິນ. ປາດຫຳມັນເປັນຫຍັງ? ເຮົາຢາກສັນພຸ້ນແຫຼະ. ຄັກເດ້ນີ້. ນີ້ ພະຍາຍາມຖືຢູ່. ນີ້. ໂອ້ຍ. ລົງເປັນປົວໆເລີຍ. ຄັກເນາະເວີຍເນາະ. ໂອ້ ໝໍນີ້ຊິໃຫຍ່ກວ່າຕໍ່ຫັກນີ້ເນາະ. ແມ່ນ. ໂອ້ ເຫັນບໍ່ນີ້? ລູກໂຕໃຫຍ່ໃຫຍ່ມາ ລ້າງແລ້ວເດີທຸກຄົນ. ໂອ້ ພໍດີເກືອບເຕັມຖາດເລີຍເນາະ. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນພາຍໃນ ຫຼື ຕ່າງປະເທດນະທຸກຄົນ. ຄືມື້ນີ້ໝູ່ເຮົາກະຊິເດີນປ່າຄືເກົ່າເນາະ ຊິໄປຫາຢູ່ຫາກິນກັນທຸກຄົນ. ແຕ່ວ່າໄປລອບນີ້ກະຊິໄປສວຍໆແດ່ຈັກໜ້ອຍໜຶ່ງນະເນາະ. ກະຊິໄປບໍ່ເຫິງດອກສຳລັບລອບນີ້ເນາະ ຄິດວ່າປະມານນອນຄືນໜຶ່ງສອງຄືນນະ ແລ້ວກະຊິລົງມາເນາະ. ເພາະວ່າມັນໃກ້ຊິບຸນລະ ບຸນເຂົ້າພັນສາແດ່ທຸກຄົນເອີຍ. ເຮົາຊິລົງມາບຸນເຂົ້າພັນສາ ແລ້ວກະຈັ່ງຊິຂຶ້ນປ່າໃໝ່ອີກທີໜຶ່ງນະເນາະ. ເພາະວ່າໄປນີ້ກະສາມຄົນໄປຖ້ຽວນີ້ເນາະ ມີເຮົາ ມີພານທອງ ພານມອງນະ. ເພາະວ່າທີມງານເຮົາກະມີພານເຜິ້ງກັບພານໃຫຍ່ ເພິ່ນກະຂຶ້ນໄປກ່ອນນະເນາະ. ຂຶ້ນໄປພຸ້ນແຫຼະ ແຕ່ຊ່ວງໝູ່ເຮົາລົງມາຊ່ວງນັ້ນລະເພິ່ນໄປເນາະ. ແຕ່ບໍ່ຮູ້ວ່າເພິ່ນລົງມາຫຼືບໍ່ນັ້ນນະເນາະ. ສ່ວນບ່າວຮຽງລາວກະຄືຊິເມືອບ້ານເມຍແລ້ວລະເນາະ. ເວົ້າສັນຍາກະນັດກັນໄວ້ວ່າພຸ້ນແຫຼະ ບຸນເຂົ້າພັນສາແລ້ວຈັ່ງຊິໄປນຳກັນອີກທີໜຶ່ງເນາະ. ລອບໜ້າພຸ້ນແຫຼະລາວຈັ່ງຊິໄດ້ໄປນຳເນາະ. ຄືລອບນີ້ໄປສຸກເສີນນະ ທີມງານວ່າໄປຄົວໄປຫຍັງຊື່ໆ ກະລົງມານະທຸກຄົນເນາະ. ໄປລອບນີ້ກະຂີ່ລົດໄຖໄປທຸກຄົນເນາະ ເພາະວ່າຝົນມັນຕົກນະ. ມື້ຄືນນີ້ຝົນຕົກຄືວ່າແຮງເຕີບເນາະ ຢ້ານທາງເປື້ອນນຳທາງນະ. ແຖວພຸ້ນແຫຼະ ແຖວບ້ານໂພນແພງໄປຫາບ້ານລານ ຫາເຮືອນພານໃຫຍ່ພຸ້ນແຫຼະເນາະ ທາງຄຳເຕີຍ. ສ່ວນທາງບ້ານເຮົາມັນທາງດີຢູ່ດອກ ເພາະວ່າເຂົາລາດປູນເດ້ບ້ານເຮົາເນາະ. ຄິດວ່າທາງມັນຊິເປື້ອນທຸກຄົນ ສຸດທ້າຍແລ້ວມັນບໍ່ໄດ້ເປື້ອນປານໃດເນາະ ເພາະວ່າທາງເຂົາເຈົ້າແປງໃໝ່ນະ ຖືວ່າກໍຍັງດີເຕີບນະ. ເພາະວ່າຝົນຄືນນີ້ກໍຖືວ່າແຮງນະເນາະ ສ່ຳຖອກນ້ຳຄືນນີ້ກໍປະມານຊົ່ວໂມງກວ່າໆແຫຼະ ເພື່ອມັນເຊົາເນາະ. ທ້ອງຟ້າກໍຍັງຄຶ້ມຢູ່ເດ້ ບໍ່ແນ່ລະ ເທື່ອຊິຮຳເຮົານຳທາງກໍມີເນາະ. ເພາະວ່າເຂົາເຈົ້າວ່າພາຍຸເລີ່ມຊິເຂົ້າອີກແລ້ວບໍ່ ຫຼືຈັ່ງໃດລະ ເບິ່ງຂ່າວເນາະ. ໃກ້ຮອດບ້ານໂພນແພງນະ ທາງໜ້າເຮົານີ້ແຫຼະ. ມາຮອດບ້ານດ່ານນະທຸກຄົນເນາະ ແວ່ຊື້ຂອງກ່ອນ ຮອດຮ້ານຄ້ານະ ແວ່ຊື້ໜັງສືເດີນທາງໃໝ່ກ່ອນ ມັນຂາດນະ ເກືອບຫັ້ນແຫຼະທຸກຄົນ. ເພາະວ່າພວກເຮົາເດີນທາງແຕ່ລະເທື່ອນີ້ ໂອ້ ກໍວ່າຄູ່ບໍ່ດີແດ່ ໄປສອງສາມລອບນີ້ກໍຂາດນະ ເກີບນີ້ກໍດີ ເພາະວ່າມັນໄດ້ໃຊ້ງານຫຼາຍເນາະ. ໄປຮອດພູເຮົາກໍໄດ້ຍ່າງຕະຫຼອດນະ ສ່ຳວ່າເນາະ ສ່ວນຫຼາຍກໍມີແຕ່ຍ່າງ. ໂທຫາເມຍພານໃຫຍ່ເບິ່ງໂທຕິດບໍ່. ໂອ້ ເກີບກໍມີແຕ່ຄູ່ໃຫຍ່ໆ ເບີນ້ອຍກວ່ານີ້ມີບໍ່? ໂອ້ ເກີບດຳແລ້ວບໍ່ມີ ມີແຕ່ເກີບສາມຄູ່ແລ້ວມີ. ເກີບດຳນີ້ມີແຕ່ຄູ່ໃຫຍ່ບໍ່? ແມ່ນ. ໂອ້ ອໍ ນັ້ນນະເວີຍ ແລ້ວຊະ ແລ້ວຊະ. ໄປຫາເບິ່ງດ້ານນັ້ນນະທຸກຄົນ ຄັນມັນບໍ່ມີເນາະ. ບໍ່ມີລະ ບໍ່ຮູ້ວ່າຊິມີຫຼືບໍ່ນະ ຮ້ານນີ້ ເບິ່ງຄືຊິຊົງຊິບໍ່ມີ. ມີເກີບຢູ່ບໍ່? ໂອ້ ມີແຕ່ເກີບແບບນີ້ເນາະ. ເບີ 6 ທຸກຄົນ ພໍດີເນາະ ເບີບໍ່ໃຫຍ່ນະ ເພາະວ່າເຮົາໃສ່ນີ້ປະມານເບີ 6. ຂໍອະນຸຍາດສວມເບິ່ງກ່ອນເດີທຸກຄົນ. ພໍດີເນາະ ໄດ້ຊັ້ນ. ມືດມາແລ້ວທຸກຄົນເອີຍ ໂອ້ ມືດເບິດທີບເນາະ. ສົງໄສຊິຕົກຮຳໝູ່ເຮົານຳທາງນີ້ແຫຼະ ມື້ນີ້ເບິ່ງຄັກລະ ເພາະວ່າເຮົາກະກຳລັງຊິຮອດທາງແຍກນະ ທາງແຍກໄປບ້ານພານໃຫຍ່ເນາະ. ນີ້ກຳລັງຮອດຫ້ວຍທຸກຄົນເອີຍ ກຳລັງຊິຂຶ້ນຂົວເນາະ ຂົວທາງໜ້າເຮົານີ້. ມືດເບິດທີບເລີຍ ເບື້ອງນັ້ນກໍມືດເນາະ ທາງບ້ານເຮົາ. າຊິບໍ່ໄປແລ້ວ. ໂອ້ ວ່າຈັ່ງໃດ? ວ່າຊິບໍ່ໄປ ບໍ່ມີຄລິບ. ໂອ້ ເຮົາໄປວ່າ ຄືກັນແລ້ວ ຄົງເວົ້າກັນວ່າເຮົາ ອັນນັ້ນ ເຂົ້າພັນສາແລ້ວຈັ່ງຊິໄປ. ເຂົາກໍວ່າວັນທີ 20 ເອົາ ໄປເບິ່ງ. ໂອ້ ໄປຈັກຄືນສອງຄືນກໍຈັ່ງວ່າກັນ. ແລ້ວກໍຮອບຄົນລະໂທແລ້ວກໍມາ. ວ່າແລ້ວໄປລອງອາວຸດໃໝ່ເຈົ້າຫະ. ໂອ້ ຕັ້ງເປັນຕັ້ງບໍ່? ໄດ້ຍິນເມຍເຈົ້າວ່າຕັ້ງເປັນຕັ້ງເລີຍເນາະ. ໂອ້ຍ ຕັ້ງກ້ອງຫັ້ນນະ. ຄັກຢູ່ບໍ່ລະ ຍິງເບິ່ງຫະ? ໂອ້ຍ ແຕ່ວ່າບໍ່ລິງມັນເດີ. ກິນມາຈັກໂຕລະ ນົກໃນຖົງຫັ້ນ? ໂອ້ຍ 12 ໂຕ. ໂອ້ຍ ໝານຄັກແລ້ວຈ້ະ. ເອົາ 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 ບໍ່ໝານບໍ່ທົນ. ສອງ ເອົາໄປຈັດຢູ່ເທິງພູບາດນີ້. ນີ້ທາງແຖວນີ້ຢາກເປື້ອນແດ່ໜ້ອຍໜຶ່ງເນາະ ທາງໄປໃສ່ບ້ານພານໃຫຍ່ນີ້ແຫຼະ. ມາຮອດເຮືອນພານໃຫຍ່ແລ້ວ ຈອດໄວ້ນີ້ແຫຼະລົດໄຖ. ເພິ່ນຂຶ້ນປ່ານີ້ຄືຊິບໍ່ທັນລົງມາເນາະ ເພາະວ່າບໍ່ເຫັນນະ ເຫັນແຕ່ບັກນ້ອຍໆນີ້. ບັກນ້ອຍໆ ບັກນ້ອຍໆ ມາແລ້ວບໍ່ພໍ່ໂຕເຮີ້ຍ? ບໍ່ທັນໄດ້ມາບໍ່? ໂອ້ ພໍ່ໂຕໝານລະບໍ່ຈັກ. ປົງຕັງຢູ່. ຮະ? ປົງຕັງຢູ່. ປົງຕັງຢູ່ນີ້ບໍ່? ນີ້ບໍ່ຕັງໂຕ? ໂອ້ ຕັງໃຫຍ່ເຕີບເນາະ. ເຫິງປານໃດລະພໍ່ຊິມາຫະ? ໂອ້ຍ ຊິມາເຕີບ. ຊິມາລະບໍ່? ຕັດຜົມ ໄດ້ເມືອບ້ານ. ໃຜລະຕັດໃຫ້? ແມ່ຂ້ອຍ. ໂອ້ ແມ່ໂຕບໍ່ຕັດໃຫ້ນີ້ ຫັນມາເບິ່ງທາງຫຼັງຫະ. ໂອ້ ໄດ້ໜ້ອຍໜຶ່ງເນາະ ເປັນຢູ່ເນາະແມ່ໂຕກະເນາະ. ໄປບໍ່ ໄປນຳພໍ່? ບໍ່ແມ່ນໄປນອນໂພນປວກບໍ່? ບໍ່ ໄປບໍ່ ໄປຫາພໍ່ໂຕ ໄປນຳເຮົານີ້. ໂອ້ຍ ຂີ້ຄ້ານຢາກໄປ. ຂີ້ຄ້ານຢາກໄປ ຂີ້ຄ້ານຫຼືວ່າເມື່ອຍຍ່າງ? ເມື່ອຍຍ່າງ. ເມື່ອຍຍ່າງ. ໃຫຍ່ໄວໆເດີ ພໍ່ໂຕວ່າຊິເອົາໄປຝຶກເປັນນາຍພານ ຍິນບໍ່ລະ? ເປັນບໍ່ລະນາຍພານນະ? ເປັນຫຼືບໍ່ເປັນ? ໂຕບໍ່ຢາກເປັນບໍ່? ບໍ່ ໂຕບໍ່ມັກບໍ່ການເປັນນາຍພານ? ຫຶ? ໄດ້ເວລາຍ່າງແລ້ວບັດນີ້ທຸກຄົນເນາະ. ມີແຕ່ວ່າເລີ່ມຈາກນີ້ໄປມັນຍ່າງຢ່າງດຽວນະ ເພື່ອຊິຮອດຫຼັງພູນີ້ກໍຄືວ່າໄກເຕີບນະ ສຳລັບເຮົາຍ່າງເນາະ. ໄກດອກ ມັນກະຄືວ່າກະບໍ່ຄ່ອຍແດດປານໃດມື້ນີ້ ມັນເປັນຄຶ້ມຟ້າຄຶ້ມຝົນເນາະ. ໄປສາມຄົນຄືເກົ່າ ເພາະວ່າໄປລອງເບິ່ງນະ ວ່າທີມງານວ່າພຸ້ນແຫຼະ ບຸນເຂົ້າພັນສາແລ້ວ ຈັ່ງຊິໄປນຳກັນຫຼາຍຄົນ. ມີແຕ່ວ່າເຮົາຊິລຸຍສາມຄົນນີ້ ລອງເບິ່ງອີກລອບໜຶ່ງກ່ອນ. ໄປລອບນີ້ບໍ່ໃຫ້ກິນຂຽດໝູຫີນ. ບາງເທື່ອມັນໝານ ເພາະວ່າປີກາຍນີ້ເຄີຍໄປສາມຄົນກະຖືວ່າໝານນະເນາະ ໄປກັບພານທອງພານໝອງ ແຕ່ຊ່ວງພຸ້ນແຫຼະ ເດືອນ 10 ປີກາຍ ໝູ່ເຮົາກະໝານໝາກ 70-80 ໂລ ພານທອງເພິ່ນໄດ້ເນາະ ປີກາຍນີ້ຖືກແຮ້ວເພິ່ນ. ແຕ່ວ່າໝານບໍ່ໝານກະທ່ຽວນີ້ກະຊິພໍໄດ້ຢູ່ໄດ້ກິນຢູ່ດອກ ເພາະວ່າພານໝອງເພິ່ນມີກະບັງລົມເນາະ ອາໄສໂຕນີ້ແນມນຳແດ່ຫັ້ນແຫຼະ ນົກໜູປູປີກພວກນັ້ນແຫຼະ ກະຮອກກະແຕ. ໃກ້ຮອດຕີນເຂົາແລ້ວທຸກຄົນ. ໂອ້ ຖືວ່າບໍ່ແດດປານໃດເນາະ ແຕ່ວ່າເອົ້ານະ ມັນເປັນແບບຄືເອົ້າຫັ້ນແຫຼະ ເອົ້າຝົນເນາະ ມັນຄຶ້ມຟ້າຄຶ້ມຝົນ. ຄືວ່າຕອນນີ້ກະທ່ຽງແລ້ວທຸກຄົນ ທ່ຽງປະມານ 5 ນາທີແລ້ວເນາະ ເຮົາເບິ່ງຫັ້ນ ຖືວ່າມາຮອດນີ້ກະທ່ຽງ ແຕ່ວ່າຊ່ວງເຮົາມາແລກໆຫັ້ນ 10 ໂມງກວ່າໆນະ ມາຈາກບ້ານເນາະ ກະຊິມາຮອດຊ້າແດ່ຈັກໜ້ອຍໜຶ່ງ ເພາະວ່າເຮົາຂີ່ລົດໄຖນະ ມັນຊ້າທຸກຄົນ ບໍ່ຄືແຕ່ລະຖ້ຽວເຮົາຂີ່ລົດຈັກເນາະ ກະຊິໄວແດ່ ແຕ່ກະບໍ່ເປັນຫຍັງດອກ ກະຄ່ອຍຍ່າງໄປເລື້ອຍໆ ກະວ່າຄ່ຳພຸ້ນແຫຼະເນາະ ເພື່ອຊິໄປຮອດຖຽງນານ້ອຍເຮົາຄືເກົ່າ ເພາະວ່າເຮົາກະຊິພັກໄປແຕ່ລະຈຸດແຕ່ລະຈຸດ ຄືວ່າຕາມສະເຕັບເດີມທຸກຄົນ. ຂຶ້ນໃໝ່ໆໃນນີ້ກະເລັ່ງຫຼາຍກະບໍ່ໄດ້ນະ ມັນເມື່ອຍເນາະ ເພາະວ່າເມືອຢູ່ບ້ານກະປະມານສອງສາມຄືນນະ ໝູ່ເຮົາລົງເມືອວ່າຊັ້ນເນາະ. ພານໝອງກັບພານທອງເພິ່ນຍ່າງກ່ອນ ຄືຊິໄປນັ່ງຖ້າທາງໜ້າພຸ້ນແຫຼະ ຈຸດເກົ່າຫັ້ນແຫຼະ ຄັນເພິ່ນຊິນັ່ງກະເນາະ ຄືຮົ່ມຕົ້ນແສງນະ ໝ່ອງທີ່ມັນມີສັນຍານໂທລະສັບ ຢູ່ຈ້າຍພູຈ້າຍແລກນະທຸກຄົນເອີຍ ຈ້າຍທຳອິດທີ່ເຮົາຂຶ້ນໄປນີ້ເນາະ. ໂອເຄ ໂອເຄ ຖ້າວ່າມີຊິເອົາມາຫັ້ນຈັກ ຂ້ອຍຢ້ານມັນແກ່ເບິດແລ້ວສະຕໍ. ນີ້ແຫຼະ ນັ່ງພັກຜ່ອນຢູ່ຮົ່ມນີ້ທຸກຄົນ ຈຸດທີ່ໝູ່ເຮົາເຄີຍພັກຜ່ອນແຕ່ລະເທື່ອເນາະ ຮົ່ມໄມ້ນ້ອຍນີ້. ໄປນັ່ງ ໄປນັ່ງ ພັກຜ່ອນກ່ອນ ນັ່ງໃກ້ໆກັນ. ໃຈຊິບໍ່ ເອີ ເມື່ອຍແລ້ວບໍ່? ຫັ້ນເດ້ ຫັ້ນເດ້ ນັ່ງໃກ້ກັນ ອັນນີ້ຫັ້ນເດ້ ເບິ່ງເອົາ FC ເອີຍ ອາລະຢາກຕວຍກັນເດ້. ນັ່ງພັກຜ່ອນກ່ອນທຸກຄົນ ນັ່ງພັກຜ່ອນຈັກ 10 ນາທີ 20 ນາທີນະ ຈັ່ງຊິເດີນທາງຕໍ່ເນາະ. ໂພດ ເອົ້ານະ ເອົ້າ ຝົນ ມັນແບບ ມັນບໍ່ແດດແຮງ ແຕ່ມັນເອົ້າເນາະ. ບໍ່ແດດ ໃຫ້ຄົນເບິ່ງຫຼາຍ ໄດ້ດອກ ແຖວນີ້ກະຄືວ່າຫັ້ນແຫຼະ ຄັນນ້ຳຊິບໍ່ຫຼາຍນະ ແຕ່ວ່າຝົນຕົກກໍແຮງເຕີບຄືນນີ້ເນາະ ຄັນນ້ຳບໍ່ຫຼາຍກໍຊິຄາແນ່ທຸກຄົນ ນ້ຳຫຼາຍກໍຊິໄດ້ໄປຍາກອີກຄືວ່ານະ. ຈຸດເກົ່າຈຸດເດີມເລີຍທຸກຄົນເອີຍ ໝ່ອງນ້ຳກໍເນາະ ຄືຫ້ວຍລະຫັງຫັ້ນແຫຼະ. ທີມງານເຮົາກໍພາກັນນັ່ງພັກຜ່ອນ ສາມຄົນໝູ່ເຮົາໄດ້ລອບນີ້. ເອົາ ໄປລຸ້ນໄປຊົມນຳກັນທຸກຄົນເອີຍ ຂຶ້ນສາມຄົນວ່າໝູ່ເຮົາຊິໝານຢູ່ບໍ່ເນາະ ເພາະວ່າເຄີຍໝານສາມຄົນ ບາງເທື່ອເພິ່ນໝານໃຫ້ອີກຫັ້ນນະ. ໂຕນີ້ ໄປ ເດີນທາງຕໍ່ບັດນີ້ທຸກຄົນ ພັກຜ່ອນໄປແປັບໜຶ່ງເນາະ ເພາະວ່າຫົນທາງເຮົານີ້ຍັງຍາວໄກນະ ແຕ່ບໍ່ຮູ້ວ່າທີມງານຊິພາພັກຢູ່ຫຼັງພູຫຼືບໍ່ເນາະ. ຄັນບໍ່ໄດ້ພັກຢູ່ຫຼັງພູກໍຄືວ່າຍັງຍາວທຸກຄົນເອີຍ. ພານທອງວ່າຊິໄປປັ້ນກິນເຂົ້າຢູ່ຮ້ານໝິ່ນເພິ່ນວ່າເນາະ ແຕ່ວ່າກັບເຂົ້າກັບນ້ຳກໍບໍ່ມີຫຍັງດອກ ມີແຕ່ເຂົ້າຊື່ໆເລີຍທຸກຄົນເອີຍ. ໂອ້ ພານທອງຮອດເທິງລະ ສ່ວນພານມອງຕາມຫຼັງ. ໂອ້ ເລີ່ມຫອບແລ້ວທຸກຄົນເອີຍ. ບັນຍາກາດຄືວ່າຄຶ້ມແຮງຂະໜາດ. ມື້ວານເຮົາກໍຫວ່ານຝຸ່ນໄປນະ ສາມຖັງເຕັມໆເລີຍທຸກຄົນ. ຫວ່ານຝຸ່ນແລ້ວຄ່ຳໆເນາະ ພໍດີຕົກຕອນເດິກມາ. ໂອ້ ຝົນຍູນໜັກເລີຍຄືນນີ້ ຈະວ່າໄຫຼໄປເບິດແລ້ວກໍບໍ່ຈັກຝຸ່ນກໍໄດ້. ເອົ້າ ວ່າບໍ່ໄດ້ເດ້ເນາະ ມັນໄດ້ຫວ່ານໄປແລ້ວນະ ກູ້ຄືນບໍ່ໄດ້ລະ ເປັນຈັ່ງໃດກໍຢ່າມັນ. ມາຮອດຫຼັງພູແລ້ວທຸກຄົນ. ໂອ້ຍ ນັ່ງພັກຜ່ອນກັນຈັກໜ້ອຍໜຶ່ງ. ເອົ້າ ແຮງຂະໜາດ ລໍຖ້າພານມອງນີ້ນະ ເພິ່ນຍ່າງມານຳຫຼັງ ລົງມິດຫັ້ນນະ ເບິ່ງຫັ້ນນີ້ໜ້ອຍໜຶ່ງເນາະ ປອກໆແປກໆລະ. ໂອ້ ໄປ ເດີນໜ້າບັດນີ້ທຸກຄົນ ຊິເດີນໜ້າພ້ອມກັບສາຍຝົນນະ ເບິ່ງຄັກນະບັດນີ້. ໂອ້ ນົກແອ່ນເຊີນແຮງລະ ເຊີນຫຼາຍລະ ເພາະວ່າຄັນຝົນຊິຕົກ ເປັນຄຶ້ມຟ້າຄຶ້ມຝົນນີ້ ຄັນນົກແອ່ນນີ້ເຊີນນີ້ແມ່ນວ່າຢາກ 100% ນະ ສຳລັບເລື່ອງຝົນຕົກເນາະ. ຖ້າວ່າຕາມປະສົບການເຮົາເຄີຍເຫັນຢູ່ບ້ານເຮົານະ ເພາະວ່າບ້ານເຮົາມັນໃກ້ນ້ຳເຊເນາະ ເພາະວ່າມືດຟ້າມືດຝົນນະເພິ່ນເຊີນນະ ແຖວລິມນ້ຳເຊ. ແຕ່ວ່າທີມງານເຮົາກໍບໍ່ທັນລົງຄືວ່າເນາະ ພານໃຫຍ່ກັບພານເຜິ້ງນະ ເພິ່ນຂຶ້ນໄປມື້ດຽວກັບເຮົາລົງມາແຫຼະເນາະ. ຖ້າຊິເວົ້າກໍ ໝູ່ເຮົາມາຮອດຕອນບ່າຍຕອນທ່ຽງ ເພິ່ນຂຶ້ນຕອນແລງນະ ຂຶ້ນກັບພານເຜິ້ງສອງຄົນ ສອງອ້າຍນ້ອງເພິ່ນເນາະ. ມາຮອດດ່ານໝິ່ນນະ ພານທອງມາປັ້ນກິນເຂົ້າກ່ອນ ຈັກເລັກຈັກນ້ອຍຈັ່ງໄປ. ກິນກໍຊິກິນກັບແຈ່ວເດ້ທຸກຄົນ ເພິ່ນຖືແຈ່ວມາເນາະ ເພາະວ່າກໍບໍ່ມີແນວອື່ນ ຄືວ່າກຳລັງຂຶ້ນມາໃໝ່. ກິນແຈ່ວໄປກ່ອນ. ເອົາໝ່ອງໃດ? ນີ້ເນາະ ໂຫ້ຍ ມັນດີດໃສ່ກັນ. ອີຫຍັງທາງຫຼັງໂຕ? ໂອ້ ເຮົາວ່າລະເບີດບໍ່ແມ່ນຕິ? ເອີ ເອົາ ມາກິນເຂົ້າບາດນີ້ ສຸມໄຟນະ ແຈ່ວພິກດິບເວີຍ ເຮັດຫຍັງ? ຄັກເນາະ ນີ້ ຊິໄປປາດເອົາຫູງົວມາກິນ ປາດຫຳມັນເປັນຫຍັງ? ເຮົາຢາກສັນພຸ້ນແຫຼະ ຂ້ອຍຢາກຫຳມັນ ປີ ທຳມາຕາຍຫູມັນບໍ່ຕາຍເລີຍ. ໂອ້ຍ ແຕ່ຕັດຂາມັນຍັງບໍ່ຕາຍ. ບໍ່ ຕັດຫາງຫັ້ນເດ້ ເຫັນບໍ່ ເຂົາຟັນຫາງງົວ ໝົກເນາະ. ບໍ່ເປັນຫຍັງຫາງ ມັນເປັນງົວຫາງກຸດຊື່ໆ. ແບບ ໂອ້ ຍ່າງເມື່ອຍໆ ກິນເຂົ້າແຊບອະ ແບບນີ້ລະກະປີ້ງປາບໍ່ຮ້ອນໆ. ແມ່ນ ຖ້າແຈ່ວແນວນີ້ ສ່ວນນ້ອຍໄດ໋ຊິມີຄົນຕຳດຽວ ມີແຕ່ແຈ່ວແດງ. ໃສ່ເບັດມັນກໍແລ້ວເຕີບຢູ່ດອກ ປາດຸກ ປີ້ງປາດຸກ ແລ້ວກໍໜໍ່ໄມ້ສົ້ມນຳ. ໃບຂີ້ເມັນຕົ້ນ ບໍ່ຄິດຢາກເນາະ. ໂອ້ຍ ແມ່ທັບກຸ້ງຢູ່ແຈ່ວ ແຈ່ວແຈະ ໃຜຕຳພັນທອງ. ນີ້ວ່າບໍ່ມີປາແດກຕອນ. ມີອັນລະຕຳ ເນາະ ຫຼືວ່າຕຳເອງ. ໄປ ຍ່າງຕໍ່ບັດນີ້ທຸກຄົນ ພຸ້ນແຫຼະ ມຸ່ງໜ້າສູ່ຖຽງນານ້ອຍເຮົາຄືເກົ່າເນາະ. ແຕ່ເຮົາມາຮອດນີ້ກໍຖືວ່າເຮົາມາໄດ້ໄກເຕີບແລ້ວເນາະ ມາຮອດດ່ານໝິ່ນນະ ຈຸດທີ່ເຮົານັ່ງພັກຜ່ອນກິນເຂົ້າບາງຫັ້ນ ແຕ່ກໍບໍ່ທັນໄດ້ເຄິ່ງໜຶ່ງເນາະ. ກໍຫົນທາງເຮົາກໍຍັງຍາວໄກຄືວ່າພຸ້ນແຫຼະ ໄປຮອດແຖວເຂດຫ້ວຍລະຫັງ ມັນຈັ່ງຊິເຄິ່ງນະທຸກຄົນ. ຫຍັງ? ຕາຍຢ່າງຂຽດ. ນ້ຳຫຼາຍເຕີບທຸກຄົນເອີຍເນາະ ແມ່ນ້ຳສາຍໂຫດນີ້ ແຕ່ວ່າຝົນຕົກນະຄືນນີ້ ກະແຫ້ງເຕີບເນາະ ກະຊິບໍ່ຫຼາຍແຮງອັນນີ້ອັນລໍກະບໍ່ວ່ານະ ຫາກຫຼາຍສ່ຳນີ້ກະ ມັນແຫ້ງນະນ້ຳນະ ມັນອາດເຮັດເຮົາຂ້າມຍາກເນາະ ບາງເທື່ອເນາະ. ໃສ່ໄມ້ສັກໄປນຳທຸກຄົນເນາະ ບໍ່ໄດ້ຊ້ຳນະ ໝ່ອງມັນເປັນຫຼຸກເປັນບ່ອນ. ເຮົາກໍມາຮອດກາງນີ້ແຫຼະ ໃກ້ຊິຮອດຕາຝັ່ງລະ. ໂອ້ ທີມງານເຮົາລົງໄປທາງລຸ່ມນະ ທ່ານທອງກັບທ່ານໝອງເນາະ ແຕ່ເຮົາຊິຂ້າມນີ້ເດີທຸກຄົນ ມັນເລິກແຕ່ໝ່ອງດຽວນະນີ້ເນາະ ເພາະວ່າມັນຂ້າມງ່າຍໃນນີ້. ຂ້າມແລ້ວຮຽບຮ້ອຍທຸກຄົນ ນີ້ ມັນກໍຍ່າງໄປລຽບຮິມມັນນີ້ເນາະ. ຖືວ່າກໍບໍ່ຫຼາຍແຮງນະ ກະພໍດີແຕ່ເຮັດໃຫ້ນ້ຳແຫ້ງສ່ຳນີ້ເນາະ. ໄປ ລຸຍຕໍ່ທຸກຄົນເອີຍ ຂ້າມນ້ຳແຖວນີ້ກໍຖືວ່າງ່າຍເຕີບເນາະ ບໍ່ຍາກປານໃດ. ຖືວ່າເຮົາມາຮອດຫ້ວຍລະຫັງນີ້ກະ ຈະເຄິ່ງກໍບໍ່ແມ່ນທຸກຄົນ ບາງເທື່ອກໍຈະຄ່ອນໆໄວ້ເທິງຖຽງນານ້ອຍເຮົາເນາະ. ຖືວ່າກະຫົນທາງກໍຍັງບໍ່ໄກບາດນີ້ ຝົນກໍຕົກຢູ່ນະ ຕົກປ່ອຍໆໜ້ອຍໜຶ່ງເນາະ ຕົກບໍ່ແຮງທຸກຄົນ ຕົກເປັນຊ່ວງ ໃຄແຕ່ວ່າຝົນບໍ່ແຮງນະ. ຖ້າມັນແຫ້ງນີ້ ນ້ຳຫ້ວຍລະຫັງແຫ້ງນີ້ ຄືວ່າໝູ່ເຮົາຂ້າມຍາກ ຄືເຫັນໄດ້ແຕ່ລະເທື່ອເນາະ. ຄະແນນໂຊກນີ້ ຝົນຕົກແຕ່ຄືນນີ້ເນາະ ມື້ນີ້ບໍ່ປານໃດມື້ນີ້. ກຳລັງຮອດຮ່ອງພັກນ້ຳທຸກຄົນ. ນ້ຳຮ່ອງພັກນ້ຳກໍບໍ່ຫຼາຍເນາະ ເພາະວ່ານ້ຳຫ້ວຍລະຫັງບໍ່ຫຼາຍ ຮ່ອງນ້ອຍນີ້ກໍບໍ່ຫຼາຍນະ ເພາະວ່າຮ່ອງສອງຮ່ອງນີ້ ມັນລົງໄປແລ້ວມັນໄປປະຈົບກັນຢູ່ລຸ່ມເນາະ ມັນລົງໄປໃສ່ຮ່ອງລະຫັງຢູ່ເບື້ອງລຸ່ມທຸກຄົນເອີຍ. ໃສດີນະນ້ຳນີ້ ກິນຍາມໃດກໍພໍໄດ້ມີແຮງເນາະ ພໍໄດ້ຊື່ນແດ່ນະ. ເຮົາຍ່າງມາເມື່ອຍໆ ມາກິນນ້ຳຢູ່ເທິງພູນີ້ກໍຄືວ່າມີແຮງທຸກຄົນ ມັນເຢັນເນາະ. ອ່ະ ຍ່າງຕໍ່ບັດນີ້ທຸກຄົນ ໃກ້ໄດ້ແຫຼະ ຄ່ອນໄປໄດ້ເຕີບເດີ. ນີ້ແຫຼະ ອາໄສພານໝອກນີ້ແຫຼະ ເພິ່ນຜູ້ມີກະບັງລົມ ເພິ່ນຊິຈັດໃຫ້ເພິ່ນວ່າລອບນີ້. ເປັນປະເພດນົກຫັ້ນແຫຼະ ສ່ວນມາກກະເນາະ ຫຼັກໆກະນົກ ຮອງລົງມາກະກະຮອກວ່າຊັ້ນແຫຼະ. ມັນບໍ່ແມ່ນແນວນັ້ນ ມັນເວົ້າເລື່ອງວ່ານົກ ມັນຫຼາຍກວ່າກະຮອກ ກະຮອກມັນໜ້ອຍກວ່າເດ້ ມັນກະຊິໄດ້ໜ້ອຍກວ່ານົກວ່າຊັ້ນຊະ. ຮອດດ່ານຍົນນະທຸກຄົນ ພານທອງເພິ່ນແຍກໄປອີກທາງໜຶ່ງນະ. ໂອ້ ເພິ່ນວ່າເພິ່ນຊິແຍກໄປທາງຖຽງພານປ່ານະ ເພິ່ນຊິເລາະໄປພຸ້ນເລີຍເນາະ. ໝູ່ເຮົາຊິນີ້ແຫຼະ ໄປຕາມທາງກັບພານໝອງຄືເກົ່າ ເພາະວ່າກໍໃກ້ຖຽງນານ້ອຍເຮົາແລ້ວເດ້. ບິດລົງນີ້ໄປກໍແມ່ນຖຽງນານ້ອຍແລ້ວເນາະ ບິດລົງເອົາເລົ່ານີ້ທຸກຄົນ ລົງທາງໜ້ານີ້ເນາະ. ກະເປົາພານໝອງ ເພິ່ນຍ່າງກ່ອນ ສົງໄສໄປຢາມກັບຫຼັກເນາະ ກັບຫຼັກເພິ່ນຢູ່ເທິງຈ່າຍຕົວນະ. ເອົາ ຊິຍ່າງກ່ອນເພິ່ນ ໃຫ້ເພິ່ນຍ່າງຕາມຫຼັງ. ໝາກບົກຕົ້ນນີ້ກໍລົກດີຂະໜາດທຸກຄົນ ຕົ້ນໃຫຍ່ຕົວນີ້ເນາະ. ຖ້າວ່າປົກກະຕິໃນດົງອະເດົານີ້ກໍເຂົ້າດີນະໝູເນາະ ນີ້ຕາມຫົນທາງນີ້ ເພາະວ່າຊ່ວງມັນສະຫງັດຄົນ ຫຼືວ່າຄົນບໍ່ຄ່ອຍທ່ຽວ ມັນຈະອອກມາຄົບໝາກບົກເນາະ. ເກືອນຖີບຢູ່ທຸກຄົນເອີຍ ແຕ່ວ່າກຳລັງໂຕເລີ່ມເນົ່າກໍມີແລ້ວນະເນາະ ນີ້ ໂຕກຳລັງຫຼົ່ນໃໝ່ນີ້ກໍມີ ນີ້ ຮອຍໝູມັນຄົບສຸດກ່ອນທຸກຄົນ. ມັນກໍເຂົ້າກັດດີຢູ່ດອກ ແຕ່ວ່າຄົນກໍບໍ່ຄ່ອຍໄດ້ມານັ່ງດອກຕົ້ນນີ້ເນາະ ເພາະວ່າຄົນມັນທ່ຽວເລີຍນະ ທາງເສັ້ນນີ້ເນາະ. ເພາະວ່າຄັນວ່າຂຶ້ນມາພ້ອມກັນແລ້ວກະ ບາງເທື່ອທີມງານອື່ນຂຶ້ນມາ ເຂົາກໍມານັ່ງນະ ເຮົາກໍບໍ່ຄ່ອຍໄດ້ມານັ່ງດອກ. ສຽງກະມັງເບິ່ງນັ້ນທຸກຄົນເອີຍເນາະ ສົງໄສສຽງກະມັງພານທອງນະ ເພາະວ່າເພິ່ນແຍກທາງໄປທາງນັ້ນເນາະ ເພິ່ນຊິເລາະໄປທາງຖຽງພານປ່າພຸ້ນນະ ເພິ່ນຊິກັບມາທາງນັ້ນເນາະ. ນີ້ ເຮົາໝັ້ນໃຈວ່າເປັນສຽງກະມັງເພິ່ນແນ່ນອນເນາະ ເພາະວ່າເພິ່ນແຍກໄປຫັ້ນນະ. ສ່ວນພານໝອງເພິ່ນກະໄປ ສົງໄສໄປຢາມກັບດັກພານໝອງໄປເບື້ອງນີ້ເນາະ ແຕ່ບໍ່ຮູ້ວ່າເພິ່ນທັບອີ່ຫຍັງນະ. ຫາກຫຼັກໆກະຄິດວ່າເພິ່ນຊິທັບພວກສັດໃຫຍ່ຢູ່ດອກເນາະ ຄິດວ່ານະເນາະ. ເພາະວ່າກະຮອກສ່ຳໜຶ່ງເພິ່ນບໍ່ທັບດອກ ຫາກຟັງເບິ່ງນະ ບາງເທື່ອກະອາດຊິແມ່ນກະຮອກກະມີ. ຮອດຖຽງນານ້ອຍເຮົາແລ້ວທຸກຄົນ. ໂອ້ ຈະໄດ້ພານເຜິ້ງ ຫຼືວ່າລົງແລ້ວເວີຍ? ຮະ? ຈະທັບແລ້ວບໍ່? ເຈົ້າໄດ້ຍິນບໍ່ສຽງບາງຢ່າງນີ້? ພານທອງທັບແລ້ວ. ບໍ່ຮູ້ຄືກັນວ່າທັບຫຍັງ ຫາກສຽງກະມັງເພິ່ນນັ້ນແຫຼະ ຄິດວ່າ. ທີມງານເຮົາ ທີມງານເຮົາກໍຢູ່ເບິດສອງ ພານໃຫຍ່ກັບພານເຜິ້ງ. ຊິລົງແລ້ວບໍ່? ໂອ້ຍ ບໍ່ຢູ່ຕໍ່ອີກບໍ່? ມາກັບພານທອງແທ້ບໍ່? ມາກັບພານທອງແທ້ກັບພານໝອງ. ແຕ່ວ່າຊິບໍ່ຂຶ້ນພານໝອງ. ໃຜຊິຈາກ ໝູ່ເພິ່ນໂທບອກຂ້ອຍມື້ເຊົ້ານີ້ ຈັ່ງບໍ່ໄດ້ມາ. ໂອ້ ເຈົ້າທັບໝາກເບີບໍ່ ພານເຜິ້ງ? ແມ່ນ. ໂອ້ ທັບຢູ່ໃສເລີຍ? ຢູ່ເລົ່າ. ທັບຈັກບາດ? 2 ບາດ. ທັບແລ້ວໄປໜ້າເລີຍບໍ່ ດຽວນີ້ເລີຍຈັ່ງໃດ? ມັນບໍ່ລົງ. ໂອ້ ໃຫຍ່ເຕີບບໍ່ຄິດວ່າ? ປະມານ 100 ປາຍໂລ. ໂອ້ ໝາກທອກໃຫຍ່. ແມ່ນ. ຈະພໍດອກ ຈັ່ງວ່າບໍ່ລົງ. ຈົນໄດ້ຊ້ຳ. ເຂົາຍິງເພິ່ນປິ່ນໜ້າມານະ ເພິ່ນຍິງ. ເຈົ້າໄດ້ທັບຊ້ຳອີກບໍ່? ກໍຍັງໄປໜ້າອີກ. ມັນທັບບາດສອງມັນບໍ່ຖືກ ມັນຢ້ານຫຼາຍ. ອໍ ກາງຄືນບໍ່? ກາງເວັນ. ຊ້ຳນີ້ແຫຼະຂ້ອຍທັບ. ຍາມແລງເນາະ. ປະມານຊ່ຳນີ້. ມື້ໃດ ວານນີ້ບໍ່ ຫຼືມື້ນີ້? ວານ ມື້ຊືນພຸ້ນເນາະ. ໂອ້ ສອງມື້ລະ. ໂອ້ ໝູ່ຂ້ອຍກໍວ່າມື້ອື່ນຊິກັບເດ້ນີ້ ມັນຊິມາຄືນດຽວນັ້ນນະ. ກັບພ້ອມກັນ. ຫວັງວ່າພໍໄດ້ ອັນນີ້ເດ້ ບຸນເຂົ້າພັນສາດະ ມື້ອື່ນມື້ກໍໄດ້. ກໍວ່າຊິມາຄືນໜຶ່ງ ວ່າມາຫາຢູ່ຫາກິນກ່ອນ. ໂອ້ຍ ບໍ່ເທື່ອມາມື້ແລງໃຜຊິຈັກ. ມາຈັກຄືນເຮີ້ຍ? ໂອ້ຍ ສາມສີ່ຄືນແລ້ວ. ໂອ້ ມັນບໍ່ໝານກໍຊິເມືອຕັ້ງຫຼັກແລ້ວ. ເສຍຈະໄດ້ຊະ. ບໍ່ໝານ ອີ່ເຮົາເຫັນກໍບໍ່ໝານບໍ່? ງຽບເນາະ. ງຽບ. ກໍເຫັນພໍໄດ້ທັບຢູ່ດອກ ບໍ່ເວີ ມັນບໍ່ຢູ່ຄືເວົ້າຫັ້ນແຫຼະ ເນາະ. ພໍຄູ່ມື້ເວີ. ໂອ້ ມັນພໍປານ ແຖວຈ່າຍເລົ່ານີ້ເດ້ເນາະ ສ່ວນຫຼາຍກໍດີ. ຫ້ອຍມັນກໍຫຼາຍແທ້ນະ. ຫຼາຍ. ລົງແມ່ນບໍ່ ຫຼືຈັ່ງໃດນີ້? ລົງຫັ້ນແຫຼະ. ບໍ່ຢູ່ຕໍ່ເນາະ ຈັກຄືນນີ້. ໂອ້ຍ ມັນຊິຍາວໄປເລື້ອຍໆບໍ່? ແຮງແລ້ວນີ້ ແຂ້ງຂາກໍຊິກ້າວບໍ່ອອກແລ້ວ. ໜ້າກໍເລີ່ມຈະໂກນໜ້ອຍໜຶ່ງເນາະ. ມາພັກຜ່ອນ ເອົາ ພັກຜ່ອນກ່ອນແຫຼະ. ພໍດີແຫຼະ. ເມຍສັ່ງຄວາມມາຢູ່. ວ່າຈັ່ງໃດ? ວ່າເມືອໄວໆແດ່ ບໍ່ມີເຂົ້າກິນແລ້ວ ເຂົ້າສານເບິດ ເມຍວ່າ. ເມືອສີເຂົ້າແດ່ວ່າຊັ້ນ. ເອົາ ແມ່ນແຫຼະ ຂ້ອຍກໍລືມໄປ. ເພິ່ນສັ່ງຄວາມມາ. ເອົາ ເມືອກໍເມືອຫັ້ນແຫຼະ ຈັ່ງວ່າກັນໃໝ່. ເອົາ ພານທອງກໍມາລະ. ຍິງຫຍັງເດີເຮີ້ຍ? ໂອ້ ຍິງບັກຫາງຜົວ. ເຮົາວ່າເດ້ ເຮົາຄິດວ່າໂຕຍິງໝູບໍ່ ຍິງບັກຫາງຜົວເນາະ. ມັນລອດ ແລ້ວກໍມັນກໍ ໜຶ່ງມາກໍບ່າເຮົາເຈຍໜັກ. ອໍ ບໍ່ໄດ້ປົດຖົງໂມໂດຫັ້ນ ປົດຖົງໂມໂດຊິຖືກຢູ່ດອກ. ເອົາ ສຸດທ້າຍວ່າ ສະຫຼຸບວ່າເຮົານີ້ບໍ່ທັນມີກັບເຂົ້າເດ້ມື້ແລງນີ້ເນາະ. ນີ້ແຫຼະ. ພານເຜິ້ງເພິ່ນຊິລົງໃສ່ດ່າງ ມອງໄປຊື້ກໍມີແລ້ວພັນກຸ. ເພິ່ນປ່ຽນໃຈແລ້ວນະ ວ່າຊິຢູ່ຕໍ່ອີກຄືນໜຶ່ງເນາະ ເພາະວ່າໝູ່ເຮົາວ່າມື້ອື່ນຈັ່ງຊິເມືອ. ວ່າໃຫ້ຜູ້ເພິ່ນຢູ່ຕໍ່ຫັ້ນແຫຼະ ເທື່ອວ່າໂຊກບໍ່ໝານມື້ອື່ນ ມື້ເດີວ່າມື້ແລງ ບໍ່ໝານກໍຈັ່ງລົງເມືອນຳກັນຄືເກົ່າ. ຈັກໜ້ອຍມາເຂົ້າທຸກຄົນ ຕົ້ມນ້ຳກິນ ຕົ້ມນ້ຳໄວ້. ຕອນນີ້ກໍເລີ່ມຄ່ຳເຕີບແລ້ວເດ້ 4 ໂມງກວ່າ ຊິ 5 ໂມງແລ້ວທຸກຄົນ. ພານມອງກໍອອກໄປແລ້ວເນາະ ເພິ່ນເອົາປືນລົມເພິ່ນອອກໄປຫັ້ນແຫຼະ ໄປເລາະທັບກະຮອກ. ຄ່ຳໆຫັ້ນແຫຼະ ເພິ່ນຊິອວຍກັບມາ ເຮົາກໍຊິຫາເຮັດວຽກຖ້າເພິ່ນຢູ່ທັບຄືເກົ່າຫັ້ນແຫຼະ. ວຽກຢູ່ທັບກໍຄືເຫັນຫຼັກໆແລ້ວເນາະ ຕົ້ມນ້ຳ ມາເຂົ້າ ໜຶ້ງເຂົ້ານະທຸກຄົນ. ມາເບິດເລີຍເນາະ. ບາດດຽວເລີຍ ໂຕເຢັນເຮົາເປັນຈັ່ງໃດ? ດີແຫຼະ ມາເພື່ອບຸນເສົາເລີຍ. ຄ່ຳຄັກແລ້ວທຸກຄົນເອີຍ ບາດນີ້ມືດແລ້ວນະເນາະ ກຳລັງແບບວ່າ ກຳລັງທຸ່ມໜຶ່ງນະ. ທີມງານເຮົາກໍມາແລ້ວເນາະ ເຮົາພັກຜ່ອນມື້ຫັ້ນກັບພານທອງ ເພິ່ນໄປເອົາຕໍ່ນະ ພານເຜິ້ງກັບພານໃຫຍ່ເນາະ. ພານມອງກໍມານະ ເພິ່ນມາພ້ອມກັນເລີຍ ແຕ່ວ່າຕໍ່ກໍໄດ້ຢູ່ເນາະ ພໍໄດ້ຢູ່ໄດ້ກິນເພິ່ນວ່າ. ຂ້ອຍຊິຈັດການດອກບາດນີ້ ສີມືໃຜດະນີ້? ສີມືເຈົ້າບໍ່? ແມ່ນໆໆ. ໂອ້ ພານເຜິ້ງເປັນທັງພານຕໍ່ເນາະ. ເອົາໄດ້ເບິດສອງຢ່າງນະ ພໍໄດ້ຢູ່ໄດ້ກິນຢູ່ເນາະ. ເນາະ ບໍ່ຍາກເນາະພວກນີ້ ຄືວ່າເຮົາແກະໂຕນີ້ອອກນີ້ ອອກປວດໆເລີຍນີ້ ຊ່ອຍກັນເຮັດ ນີ້ ເຄາະອອກບາດນີ້ສະບາຍ. ຖ້າວ່າເປັນໄປໄດ້ຫັ້ນ ໜຶ້ງແລ້ວກໍ ຄັກເດ້ ນີ້ໄປຄ່ຳກໍ ຍາມມື້ກາງ ຍັງຫຼັງສຸດທ້າຍນີ້ແຫຼະ ມັນຊິເລີກງັບ ໃສ່ຫຼັງສຸດທ້າຍ ຫຼັງສຸດທ້າຍ ຍັງພັດວ່າ ນີ້ ພະຍາຍາມຖືຢູ່ ນີ້ ໂອ້ຍ ລົງເປັນປວດໆເລີຍ ຄັກເນາະເວີຍເນາະ. ໂອ້ ໝໍນີ້ຊິໃຫຍ່ກວ່າຕໍ່ຮັງນີ້ເນາະ. ແມ່ນ ໂອ້ ເຫັນບໍ່ນີ້ ລູກໂຕໃຫຍ່ໃຫຍ່ມາ ເພາະວ່າບ່າວສັນຍາເອົາມາ ເບິ່ງຫັ້ນ ຕໍ່ຮັງນີ້ກໍບໍ່ໄດ້ໃຫຍ່ປານນີ້ ລູກມັນ. ຍັງມີອີກເດ້ ພານກຸ້ງຕໍ່ຮັງນີ້ ຊ່ຳຮັງນີ້ ຂ້ອຍເຫັນໃກ້ໆກັນຫັ້ນລະ. ໂອ້ ໃນແຖວນັ້ນບໍ່? ຂ້ອຍເຫັນບ້ານນະ ຄັກເລີຍເວີຍ. ມັນບໍ່ມີອຸປະກອນ ບັດນີ້ກັບຝົນຕົກນີ້ກະ ນີ້ ຝົນຕົກແຮງເຕີບບໍ່ວະນີ້ເວີຍ? ໂອ້ ແຮງເດ້. ໂອ້ ແຮງເນາະຢູ່ພີ້ເນາະ. ໂອ້ ຈົນບໍ່ຄ່ອຍນຳຮອຍບັກຖອກບໍ່ໄດ້ນະ. ບ້ານເຮົາກໍຕົກແຮງເນາະ. ຄືນນີ້ແຮງເຕີບຄືນນີ້. ໄຟຈູງໄຟແນວນີ້ ເອົາທາງປາຍ ນີ້ແຫຼະເວີຍ. ເຈົ້າແກ່ຫຼາຍທາງເນາະ. ໂອ້ ມັນເຮັດເຈົ້າຫວ່າງຫັ້ນຫັ້ນ ຈົນເປັນໄຂ້ບໍ່ໃນພະ. ໂອ້ຍ ຈົນໄຂ້ ຈົນໄດ້ກິນຢາພາລາກັບຢາແກ້ປວດ. ເອົ້າ ບໍ່ໄຫວເວີຍ. ເຈົ້າໄດ້ແກ້ແຄ້ນມັນສົມໃຈແລ້ວບັດນີ້. ໂອ້ ຄັກແລ້ວເວີຍ ໂຕຫຼຸມນີ້ແຫຼະ ໂຕມັນຈັດການຂ້ອຍ. ລູກເພິ່ນເຮັດອຶ້ງລຶ້ງອຶ້ງລຶ້ງຢູ່ເນາະເວີຍເນາະ. ໂອ້ ໂຕໃຫຍ່ຄັກ. ສ່ຳໂຕນອນໂລດ. 100 ປາຍ ຂ້ອຍຄິດວ່າເໝາະ ເອົາເໝາະໄດ້ ຝົນຕົກນີ້. ແຄ່ໝໍ້ນີ້ມັນຖືກ ຖ້າວ່າໄປປັບໂຕນັ້ນຫັ້ນ ຄືວ່າໂອ້ຍ ຫີນໂລດ. ຕ້ອງຄອຍຢູ່ພວກມັນ ມີຫວັງ. ນີ້ ບັກຫາງພວກປານໝໍ້ເພິ່ນອອກໄປດັດເບິ່ງແລກນີ້ນະ ຈັດມາແຕ້ມໜຶ່ງທຸກຄົນເນາະ. ຖືວ່າກະໃຫຍ່ເຕີບ ກະບັງລົມເພິ່ນນັ້ນແຫຼະ. ນີ້ມັນທຳງານນະບັດນີ້ ແກະແລ້ວຮຽບຮ້ອຍທຸກຄົນ. ນີ້ຫຼາຍເຕີບເນາະ ແຕ່ວ່າເຮົາຊິເອົາໄປລ້າງນ້ຳກ່ອນນະ ເພາະວ່າມັນມີກິ່ນນ້ຳມັນໜ້ອຍໜຶ່ງເນາະ. ເພາະວ່າພານເຜິ້ງເພິ່ນໄປເອົານີ້ ເພິ່ນເອົານ້ຳມັນນະ ນອກໃຫ້ມັນສະຫຼົບເນາະ ເພິ່ນອຸດຮູມັນໄວ້ ແລ້ວເພິ່ນຈັ່ງໄດ້ເອົາ. ເນາະ ຊິຈັດເມນູຄົວແດ່ທຸກຄົນເອີຍ ເອົາງ່າຍໆເນາະ. ເຮົາບືນຂຶ້ນຫ້ອງພັກນ້ຳ ມັນກໍຢູ່ຂວາມືໂລດດອນ. ໂອ້ ໂຕນັ້ນກໍເຂົ້ານີ້ຄືກັນນະ. ໂອ້ ຄັກອີ່ຫຼີຫວ່າ. ງາມຄັກເນາະ. ເຮັດຈົນສວຍເລີຍ. ຍ່າງໄດ້ສູງສຸດກໍຊິຈັກ ໂອ້ ແມ່ນບໍ່ລະ? ລ້າງແລ້ວເດີທຸກຄົນ. ໂອ້ ບໍ່ໄດ້ເກືອບເຕັມຖາດເລີຍເນາະ. ໃຫຍ່ຄັກນະລູກມັນເດີທຸກຄົນເອີຍ ເຮັດອຶ້ງດຶ້ງຢູ່ເນາະ. ນີ້ແຫຼະ ໝາກນີ້ໄດ້ຕອດເຮົາຕະຂາວນະ. ກົ້ນແຫຼມໆນີ້ ເອົາ ມື້ນີ້ຊິຈັດເມນູຂົ້ວຄືວ່າແຫຼະ. ເອົາ ປຸງຂົ້ວລູກຕໍ່ກ່ອນ. ສອງຢ່າງນີ້ແຫຼະ ແນວໃສ່ກໍມີກະທຽມນຳນະ ເຮົາທຸບໃສ່ແລ້ວເນາະ. ເອົາບໍ່ພັນຕະໄຄ? ຫື? ນີ້ຕະໄຄ ຫົວສີໄຄນະ. ເອົາເລີຍ. ມື້ໃດໄປບ້ານເທາະ? ໝັກແລ້ວເດີທຸກຄົນ ມີແຕ່ວ່າເອົາໄປຂົ້ວໄດ້ເລີຍເນາະ. ແຕ່ວ່າຕອນຂົ້ວກະບໍ່ໄດ້ຄົນນະເນາະ ມີແຕ່ວ່າອຶບພາໝໍ້ໄວ້ຢ່າງດຽວນະ. ຖ້າມັນສຸກຈຶ່ງຕັກອອກມາກິນໄດ້ເລີຍບາດນີ້. ໂອ້ ຢາກກິນໝົດເບິດ ໂອ້ ເສຍພໍແລ້ວ. ນັ້ນແຫຼະມີດໃຫຍ່ ຂໍລອງເບິ່ງ. ແຕ່ເສຍກໍຍັງຍາວເກົ່າມີດ 6 ເກົ່າມີດ 8 8 ເມດ. ເອີ 8 ເມດ. ນີ້ ກໍຫໍ່ຄວານທອງເພິ່ນພັກ ຄື ໂອ້ຍ ເຜົາແລ້ວກໍພັກສົດນະ ເພິ່ນຊິໄປຂົ້ວລວນເອົາເນາະ ຈະເອົາມາລາບນີ້. ເອົາໄປຂັນໃຫ້ຄັກ ກົວລູກເຂີງ ເດ້ ສ່ວນຂົ້ວລູກຕໍ່ເຮົາກໍດີ ຄືໃກ້ຊິໄດ້ທີ່ແລ້ວເນາະ. ໂອ້ ນີ້ສຸກແລ້ວ. ເອົາ ອີກຈັກໜ້ອຍໜຶ່ງນະ ໃຫ້ນ້ຳມັນບົກອີກຈັກໜ້ອຍໜຶ່ງກ່ອນຈັ່ງຊິປຸງເນາະ. ຫອມຄືໄຂ່ທອດໄຂ່. ຫອມເບິ່ງ ເອົາເບິ່ງ ຊີມເບິ່ງເຈົ້າ ເບິ່ງ ເຮົາຊິລອງຊີມເບິ່ງຈັກບາດໜຶ່ງ. ຊີມແລ້ວໜ້ອຍໜຶ່ງຈ້ະ ມັນຄືຊິແຊບ. ນີ້ ເອົາ ຊີມມັນກ່ອນ. ຍັງຄວາມຕົວວ່າເນາະ. ມັນຄ້າຍໆເຮົາແຈ່ວໄຂ່ເນາະ. ແມ່ນ. ຄັກຢູ່ ຄັກຢູ່. ຂົ້ວແລ້ວລະ ຄືວ່າຍຸບໄປຫຼາຍເຕີບເນາະ. ເອົາ ມີແຕ່ລໍຖ້າກິນຢ່າງດຽວບາດນີ້. ຈົກກ່ອນ ເພາະວ່າ ພານທອງເພິ່ນຍັງຂົ້ວຢູ່ນະ ຂົ້ວກະຮອກທີ່ຊິລາບເດ້ເນາະ ນີ້. ໃສ ຄືວ່າຫາຫຼັງ. ເອີ ໄປຫາໝໍ້ໃຫຍ່ຕົວນັ້ນ ຫາບໍ່ເຫັນ ມັນຢູ່ໃສ? ປຸງຮຽບຮ້ອຍເບິດບໍ່ເຮີ້ຍ? ໂອ້ ເຮັດອຸຕົວເລີຍເນາະ. ເອົາແບບອຸຈຸອຸຈຸ ແບບບໍ່ມີນ້ຳແຂນໆເລີຍ. ສຳລັບທີມງານເຮົາ ຄັກຢູ່ດອກບາດນີ້. ຈັດສອງເມນູເນາະ ສຳລັບທີມງານເຮົາມື້ນີ້. ນີ້ແຫຼະ ລາບກະຮອກກັບຂົ້ວລູກຕໍ່ ເຮົາຂົ້ວໄປມື້ຫັ້ນແຫຼະ. ມີແຕ່ວ່າຮຽບຮ້ອຍແລ້ວ ມີແຕ່ວ່າຊົກຢ່າງດຽວບາດນີ້. ຫຍິບເບິ່ງກ່ອນ. ເອົາເບິ່ງພານເຜິ້ງ ເອົາປານໃດເດ້ ຄັກຢູ່ບໍ່ເຮີ້ຍ? ຄັກ. ຄັກໆໆ ຄັກແມ່ນບໍ່? ສີມືພານກຸ້ງບໍ່ເຄີຍປ່ຽນເດ້. ນົວຄືເກົ່າເນາະ. ເບິ່ງສຳລັບຂອງພານທອງ. ເອີ ຊີມເບິ່ງໂຕນີ້ ເອົາ ລາບກະຮອກເພິ່ນນີ້ ເປັນຈັ່ງໃດ? ຄັກບໍ່ເຮີ້ຍ? ຄັກຄືກັນ. ໂອ້ ມາເບິ່ງຊະເຮົາ ຊີມ ຫອມແດ່ ອຳລຳເລີຍ. ຊີມລາບກະຮອກພານທອງກ່ອນ. ແບບນີ້ກໍແຊບຄືກັນເລີຍເນາະ. ໄວ້ຊີມຫຼາຍມັນໄປ ຫອມໆ ມັນເບິດ. ນີ້ບໍ່ໄດ້ຖືບໍ່? ນີ້ແຫຼະ ຄັກແລ້ວບາດນີ້. ເອົາ ຜັກນາງທັງຫຍ້າເຮົາມາ. ມາ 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 ທີມງານເຮົາ. ເອົາ ຫ້າຄົນພໍດີບາດນີ້. ມາເດີພານໃຫຍ່ເດີ. ເຊີນແຊບ ເຊີນແຊບບໍ່? ໂອ້ຍ ນຶກວ່າບໍ່ເຂົ້າ ເຊີນແຊບ ເຂົ້າຄືກັນເນາະ. ເອົາ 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 ຈົກເຂົ້າ ຈົກເຂົ້າ. ນີ້ ແນວກິນກັບລາບເຮົາ ພິກສົດທຸກຄົນເດີ ນີ້ ອ່ອນໆ ນີ້ ຈຳໃນເລື່ອງໃນພານເດີ ຈຳໃນພານໃຫຍ່. ມາ ມາ FC ເບິດທຸກຜູ້ທຸກຄົນ ມາກິນເຂົ້າແລງນຳກັນ ຖືວ່າມາຮອດກະອາຫານດີເລີຍນະເນາະ ລາບກະຮອກ ແລ້ວກະ ນີ້ ຂົ້ວລູກຕໍ່. ມາ ມາ FC ທີມງານຄົນຫາກິນເຮົາທຸກຄົນ ມາກິນເຂົ້ານຳກັນນີ້ແຫຼະ ສອງຢ່າງເມນູກັນນີ້ ຜັກໝີ່ສີຊ້ອມກະຄົບນະ ຜັກມະກອກເນາະ ພານໃຫຍ່ເພິ່ນໄປເອົາມາ. ອາຫານເກີດເຕີບມື້ນີ້ ຂົ້ວລູກຕໍ່ກັບນີ້ແຫຼະ ລາບກະຮອກ. ຄືຜູ້ຍິງຮອກນະ. ມັນນອນຍັງຄິດເລິກ ຫາກຳລັງຂຶ້ນມາວັນແລກ. ແຕ່ລະມື້ກິນຫຍັງພານຫຍັງ? ກິນປາ ພໍໄດ້ ເອົາ ລູກໄມ້ເກີດຫຼາຍເນາະ. ລູກໄມ້ນີ້ເກີດຫຼາຍ ຂ້ອຍເບິ່ງ ຮະ ບາງຄົນກໍໄດ້ແກງກິນຫວານນີ້ແຫຼະ. ໜໍ່ໄມ້ໄລ່ບໍ່? ໂອ້ ແຊບເດ້. ເອີ ບໍ່ໄດ້ກິນ ໜໍ່ໄມ້ໂຈດ. ໜໍ່ໄມ້ໄລ່ແລ້ວກໍເອົາໜຶ່ງ. ໂອ້ ໄມ້ໄລ່ມັນກໍເກີດ ແລ້ວເດີແລ້ວບັດ ທາງເຮົາຍ່າງມາເດີ ເຮັດໝົກໜໍ່ໄມ້ ໝົກໃສ່ກະຫອກ. ເອີ ກໍໜໍ່ໄມ້ໄຜ່ບ້ານເຮົາໝົກແຊບ. ແມ່ນ ມັນໜໍ່ໃຫຍ່ ລູກໄມ້ໄລ່ ໝົກບວກ ໂຈດໆ ມີແຕ່ແກງ. ດຳມັນຍ່າງໝໍ. ເອົາ ກິນພໍໄດ້ມີແຮງຍ່າງຕໍ່ມາແລ້ວ. ເພື່ອເປັນໄຜ່ ນີ້. ໂອ້ ໂຕນີ້ຂ້ອຍໝົກໃຫຍ່ໂພດ. ແມ່ທັບປຸ້ງຊິໄປກັບໃຜ? ມາແລ້ວ ໄປນຳຂ້ອຍກໍໄດ້ ໄປກັບສ່ຽວ. ຂ້ອຍຊິອອກດຽວດອກ ຂ້ອຍສະບາຍ. ກັບສ່ຽວໄປຖິ້ມ. ຈະລົງກັນອີກເດີ. ມີແຕ່ສອງຄົນເຄີຍນະ. ມັນຄັກອີ່ຫຼີເນາະ. ຄັກ. ແກງກິນກໍແຊບເດ້. ກໍ FC ວ່າແກງໃສ່ໜໍ່ໄມ້ສົ້ມເພິ່ນວ່າ. ລູກຕໍ່ບໍ່? ວ່າ ເຮົາວ່າແລ້ວ ເຮົາບໍ່ຈັກ. ບໍ່ແມ່ນປາກົດບໍ່? ບໍ່ ລູກຕໍ່ ລູກຕໍ່ ແກງເຊ. ເອີ ເຄີຍກິນຢູ່ ແກງໃສ່ໝໍ້. ແກງຕໍ່ໃສ່ລູກໄມ້ສົ້ມ. ເຂົາເຮັດງານຢູ່ໄທ ເຂົາເຄີຍກິນຢູ່. ເຂົາເຈົ້າກິນເດ້ຝັ່ງໄທ. ແມ່ນ ເຂົາວ່າແຊບເດ້. ແຊບ. ກິນເຂົ້າກິນນ້ຳແລ້ວ ເຮົາກໍຊິຂໍຕົວພັກຜ່ອນກ່ອນທຸກຄົນເດີເນາະ ເພາະວ່າກໍເມື່ອຍມາຈາກການເດີນທາງນີ້ນະ ມື້ນີ້ເນາະ. ກໍຄະແນນມາກໍໄດ້ອາຫານດີຈົບເຈືອນະ ມີແຕ່ວ່າມື້ແລງພຸ້ນແຫຼະ ຊ່ວງເລິກໆແດ່ນະ ຊິອອກໄຕ່ຕາກັບພານທອງເນາະ. ແຕ່ວ່າທີມງານເຮົາກໍຊິອອກໄປນຳກັນຫຼາຍຄົນຢູ່ດອກ ແຕ່ວ່າເຮົາຊິໄປກັບພານທອງເນາະ. ແຕ່ວ່າສຳລັບຄລິບນີ້ຊິປິດໄວ້ພຽງເທົ່ານີ້ເນາະທຸກຄົນ ພໍ້ກັນໃໝ່ຄລິບໜ້ານະ. ແຕ່ວ່າກ່ອນອື່ນໝົດກະຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບທຸກຄົນເອີຍ. ສຸດທ້າຍກະເຊັ່ນເກົ່າເຊັ່ນເຄີຍຄືເກົ່າທຸກຄົນ ຢ່າລືມຝາກກົດໄລກົດແຊເນາະ ຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນ.